ນ້ອງເຫັນບໍ່ ແບບຕອນເພິ່ນເສຍເລີຍ? ເຫັນ. ເຫັນຕອນເພິ່ນເສຍເລີຍ? ໂດຍ. ນາເດ ເຂົາຈ້າງບໍ່ແຖວນີ້? ບາງມື້ເຂົາກໍຈ້າງ ບາງມື້ກໍແລກກັບເຂົ້ານະ ແບບຮັບເໝົາ ແບບຮັບເໝົາແບບພໍໄດ້ແລກກັບເຂົ້າເທື່ອລະໜ້ອຍເທື່ອລະເລັກແບບນັ້ນ. ບໍ່ມີກິນເລີຍ? ກະເດືອນ 4 ນີ້ອຶດອີ່ຫຼີອະລໍ. ເດືອນນີ້ນີ້? ໂດຍ. ບໍ່ມີເລີຍເຫລອ? ບໍ່. ບໍ່ມີທາງຫາ? ບໍ່. ບໍ່ມີໃຜຈະຈ້າງບໍ່ເດືອນນີ້? ບໍ່ ຊ່ວງນີ້ບໍ່ມີໃຜຈ້າງ. ຢາກຮັບຈ້າງກໍມີແຕ່ອອກນອກ. ແບບເຄີຍອົດບໍ່ເຂົ້າ ແບບບໍ່ມີກິນເລີຍ? ເຄີຍ. ຈັກມື້? ສອງສາມມື້. ສອງສາມມື້ພຸ້ນ? ໂດຍ. ແບບບໍ່ໄດ້ກິນເຂົ້າ? ໂດຍ. ບາງມື້ກໍໄປຂໍເຂົ້າພວກນ້າສາວບໍ່ ເທື່ອລະເລັກເທື່ອລະໜ້ອຍ ພໍໄດ້ປັນກິນ. ຄັນຄິດໄປຄິດມາກໍເຄີຍໄຫ້ຢູ່. ໄຫ້? ໂດຍ. ແບບມັນມາເຈີກັບຊີວິດເຮົາແບບນີ້. ໂດຍ. ເຂົ້າປຽກ. ນີ້ເຂົ້າປຽກ ອັນຫຍັງປຽກ? ຮະ? ເຂົ້າປຽກ. ໂຕນີ້ບໍ່ກິນຫວາ? ໂດຍ. ກິນກັບເຂົ້າບໍ່? ໂດຍ. ຂອບໃຈເດີ. ໂດຍ. ໄຂ່ແຕະໜຶ່ງ ແຕ່ຈັກມື້? ໂທ້ ພີ່ນ້ອງເອີຍເນາະ ເອົາ ເປີດພາບມາ ຕອນນີ້ກໍຢູ່ພີ້ເດີພີ່ນ້ອງເດີ ຫຼັງຈາກມາແຕ່ບ້ານນ້ອງດາວເພິ່ນພີ່ເນາະ ບ່າວນົງກໍມາແວະພີ້ພີ່ເນາະ ມາຫານ້ອງພິນເພິ່ນພີ່ເນາະ ຢູ່ທີ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງພີ່ເນາະ ມາແວະຫາທາງນ້ອງເພິ່ນ ທາງຄອບຄົວທີ່ນ້ອງເພິ່ນນັ້ນແຫຼະ ຂາດເສົາຫຼັກ ຄືພໍ່ເພິ່ນໄດ້ຈາກໄປພີ່ເນາະ ໄດ້ສູນເສຍພໍ່ພີ່ນ້ອງເນາະ ກໍເລີຍວ່າບໍ່ມີໃຜເປັນເສົາຫຼັກເນາະ ກໍຄືນ້ອງເພິ່ນ ແລ້ວກໍມີແມ່ ແລ້ວກໍເອື້ອຍເພິ່ນ ແຕ່ວ່າເພິ່ນກໍອອກເຮືອນໝົດເນາະ ກໍຍັງແຕ່ເພິ່ນກັບແມ່ ແລ້ວກໍນ້ອງນຸ່ງເນາະ ເນາະ ເນາະ ຫັນຕາມມາທາງນີ້ກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ມາພົບມາພໍ້ກະຕອນຄ່ຳໆແດ່ເນາະ ຫຼັງຈາກມາແຕ່ບ້ານຮ່ອງໄລ່ ເມືອງລະມາມ ແຂວງເຊກອງ ກະມັນຄ່ຳມັນມືດເນາະ ເພາະວ່າເຮົາໄປເດີນທາງໄກພີ່ນ້ອງເອີຍເນາະ ກັບໄປກັບມາມັນກໍ 100 ກວ່າກິໂລ ໂອເຄພີ່ເນາະ ຊິເຂົ້າໄປຫາທາງນ້ອງເພິ່ນກ່ອນ ເພິ່ນຈັກເຮັດຫຍັງພີ່ເນາະ ຢູ່ໃນເຮືອນຫັ້ນແຫຼະພີ່ນ້ອງເອີຍ ໄປ ນີ້ແຫຼະເຮືອນຊານບ້ານຊ່ອງ ມາກັບນ້ອງເມກເພິ່ນພີ່ເນາະ ນ້ອງເມກວ່າເຈັບມາຕອນນັ້ນ ທີ່ຮູ້ກໍຄືບ່າວເຈັບເພິ່ນຮູ້ເນາະ ແຕ່ກໍບ່າວລີເຄີຍໄດ້ມາຢູ່ພີ່ນ້ອງເນາະ ມາແຈກເຄື່ອງໃຫ້ນ້ອງເພິ່ນ ແຕ່ຕອນນັ້ນທາງພໍ່ເພິ່ນບໍ່ທັນເສຍເນາະ ບ່າວລີມາ ຕອນນີ້ເສຍໄປແລ້ວເນາະ ປະມານ 7-8 ເດືອນເພິ່ນວ່າ ພໍ່ເສຍ ກໍເລີຍເຮືອນກະທຸກເນາະ FC ກໍສົນໃຈມາຫຼາຍເນາະ ທາງຊ່ອງບ່າວຕຽງ ເບິ່ງເຫັນເຮືອນເຫັນດາວໝົດເລີຍເນາະ ສັງກະສີ ຄັນຝົນຕົກແຮງນີ້ ບໍ່ເປັນຊິຢູ່ເລີຍ ນ້ອງເພິ່ນວ່າ ບໍ່ມີບ່ອນຢູ່ເລີຍນະ ຕ້ອງໄດ້ປຽກໝົດ ນີ້ຄືນີ້ບ່ອນນ້ອງເພິ່ນເດ້ພີ່ນ້ອງເນາະ ນີ້ເພິ່ນນອນບ່ອນນີ້ແຫຼະ ນ້ອງເພິ່ນນອນ ແຕ່ວ່າຈຸງປົງຈຸງເປງພີ່ນ້ອງເອີຍເນາະ ອັນຕະລາຍ ຜູ້ແສບຜູ້ສາວແດ່ພີ່ເນາະ ເພາະວ່າມັນເປັນເຮືອນ ເຮືອນແບບນີ້ມັນຢ້ານພີ່ເນາະ ນີ້ຄືເຮືອນຊານບ້ານຊ່ອງຂອງນ້ອງເພິ່ນ ເຫັນບໍ່? ມັນຄືນີ້ແຫຼະ ນີ້ ປະຕູຫຍັງກະປົງປົງເປງໆ ເປັນນີ້ເນາະ ບໍ່ມີຄວາມປອດໄພນະ ຖ້າມັນນອນ ຖ້າບໍ່ມີແມ່ໃນພີ່ນ້ອງເນາະ ໄປພີ່ນ້ອງເນາະ ເຂົ້າໄປຫາທາງນ້ອງເພິ່ນກ່ອນ ນີ້ກໍເອົາສັງກະສີເປະເປະພີ່ນ້ອງ ຕາບຫັ້ນຕາບນີ້ ໂອ້ຍ ເປັນຈັ່ງໃດເນາະ ອັນນີ້ເປັນເຮືອນຄົວ ຂໍອະນຸຍາດຂຶ້ນເດີ ໂອ້ຍ ເຮັດຫຍັງ? ໜຶ້ງເຂົ້າບໍ່? ເອົ້າ ໃຜນອນຢູ່ນີ້? ແມ່ນອນນີ້? ເອົາໄມ້ເໜັບ ອັນນີ້ ໂອ້ ເປັນຫຍັງດອກ ເໜັບດອກ ບໍ່ເປັນຫຍັງ ອັນນີ້ໃສ່ອັນນັ້ນກໍໄດ້ ນີ້ ນີ້ ໃສ່ຊາຍອັນນີ້ ເໜັບໃສ່ຊາຍ ໂອເຄ ເອົາ ສະບາຍດີ ໂດຍ ປ້າລຸງ ສະບາຍດີ ໂດຍ ເປັນຈັ່ງໃດເນາະ ອັນນີ້ເຮືອນຄົວ ແມ່ນ ໜຶ້ງເຂົ້າ ໂດຍ ອຸ່ນເຂົ້າ ເຂົ້າເຢັນ. ໂດຍ. ໄດ້ຫຍັງກິນ? ບໍ່ມີຫຍັງ. ບໍ່ມີຫຍັງ? ບໍ່. ບໍ່ໄດ້ໄປຫາຜັກບໍ່? ອີຫຍັງຢູ່ໝໍ້? ຂໍອະນຸຍາດເດີ. ໂດຍ. ພີ່ນ້ອງເບິ່ງ ເຂົ້າປຽກ ເຮັດເຂົ້າປຽກ. ເຂົ້າປຽກ. ນີ້ເຂົ້າປຽກ ກໍຍັງໜ້ອຍດຽວ. ຮະ? ເຂົ້າປຽກ. ໂຕນີ້ບໍ່ກິນບໍ່? ໂດຍ. ກິນກັບເຂົ້າບໍ່? ໂດຍ. ອາຫານເພິ່ນໂຕນີ້ ແບບນີ້ບໍ່? ໂດຍ. ມີຫຍັງແດ່ເນາະ ໃສ່? ມີຍອດໝາກອຶ ອີສັງແຫຼະ ຜັກອີຄູ. ຜັກອີຄູ. ແມ່ນ ຫົວສິງໄຄ. ຫົວສິງໄຄ ອີຫຍັງອີກ? ກະຜັກຫອມຈີນ. ຫອມຈີນ. ໂດຍ. ເກືອ ແປ້ງນົວ. ໂດຍ. ໝາກເຜັດ. ໂດຍ. ລວມກັນເລີຍອັນນີ້. ໂດຍ. ກິນກັບເຂົ້າອັນໃດ? ບາງມື້ກໍກິນກັບເຂົ້າ. ເອົາໂຕນີ້ບໍ່ກິນກັບເຂົ້າ? ບາງມື້ກໍກິນກັບເຂົ້າ ບາງມື້ກໍບໍ່ກິນກັບເຂົ້າ ກິນເລີຍເນາະ. ກິນເລີຍນັ້ນເລີຍ. ໂດຍ. ອາຫານເພິ່ນເນາະ ອາຫານເພິ່ນ ອາຫານຫຼັກເລີຍແຫຼະເນາະ. ໂດຍ. ອາຫານກິນ ຂອງກິນຂອງເພິ່ນພີ່ນ້ອງເນາະ. ມານັ່ງນີ້ກໍ ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ຫື? ບໍ່. ພັກຜ່ອນ. ໂດຍ. ພີ່ນ້ອງເອີຍເນາະ ເຮົາບໍ່ໄດ້ເຮັດມັນບໍ່ໃນບ້ານເນາະ? ເຮັດ. ເຮັດບໍ່ສວນມັນ? ເຮັດແຕ່ໜ້ອຍດຽວ. ໜ້ອຍດຽວ. ໂດຍ. ພີ່ນ້ອງເອີຍເນາະ ຢູ່ນີ້ຖື ຊື່ສາສະໜາຫຍັງ? ຊື່ສາສະໜາ ອີສັງ ຜີບໍ່? ຖືຜີ. ໂດຍ. ຊົນເຜົ່າກະຕູ. ພີ່ນ້ອງເອີຍ ນັ່ງກໍໄດ້ ນັ່ງຢູ່ດີ ນັ່ງກະຕະໝອບ ພີ່ນ້ອງເອີຍເນາະ. ໂດຍ. ບັດນ້ຳໃນນີ້ເນາະ ຕັກນ້ຳຢູ່ໃສ? ຕັກນ້ຳປະປາ ມື້ນີ້ນ້ຳປະປາບໍ່ໄດ້ມາ ກໍເລີຍບໍ່ໄດ້ຕັກ. ອ້າວ ໄປກິນນ້ຳປະປາບໍ່? ໂດຍ. ເອົານ້ຳປະປາບໍ່ມາ ອົດ. ກໍບໍ່ອົດປານໃດເນາະ ມີກັນຕອງ ອາໄສຢູ່ກັນຕອງ. ໂອ້ ເອົາໄວ້ຫັ້ນເລີຍ. ໂດຍ. ມັນມາບໍ່ມາກໍມື້ໜຶ່ງຊື່ໆຕິ. ໂດຍ. ບາງມື້ກໍເບິດມື້ກໍມີ ກາງຄືນພຸ້ນ ບັດມັນເດິກຈັ່ງມາ. ກາງຄືນເດິກພຸ້ນມາ. ໂດຍ. ຈັ່ງໄດ້ອາບນ້ຳ. ໂດຍ. ອາບນ້ຳປະປາບໍ່ ຫຼືອາບນ້ຳຫ້ວຍ? ກໍອາບນ້ຳປະປາ. ເດືອນໜຶ່ງເທົ່າໃດເສຍ? ກະ 20 ປາຍ ມີແຕ່ 30 ປາຍ. ຍັງນີ້ເນາະ. ຢູ່ໃນເຮືອນຈັກຄົນ? ປະມານ ເບິ່ງ ຫົກຄົນ. ມີໃຜແດ່? ຫຼານສອງຄົນ ແລ້ວກະ ນ້ອງຊາຍສອງຄົນ ກະອີ່ແມ່ກະນ້ອງ. ແມ່ນ້ອງ. ໂດຍ. ຫົກຄົນ. ໂດຍ. ຜູ້ຊາຍຈັກຄົນເຮືອນ? ຜູ້ຊາຍລວມກັບຫຼານສອງຄົນ ສີ່ຄົນ ຜູ້ຍິງສອງຄົນ. ຜູ້ຍິງສອງ ຊາຍສອງ. ແມ່ນ. ໃຫຍ່ໝົດແລ້ວບໍ່ຜູ້ຊາຍ? ກະໃຫຍ່. ຜູ້ຊາຍຈັກປີ? ປະມານນ້ອງຊາຍຂ້ອຍໂຕເປັນບ່າວຫັ້ນ 15 ປີ. ເພິ່ນບໍ່ໄດ້ຢູ່ນີ້? ບໍ່. ເພິ່ນໄປທຳງານ? ໂດຍ. ຢູ່ໃສ? ລາວລົງເຮືອນພວກນ້າສາວ. ໄປທຳງານຢູ່ພຸ້ນ. ໂດຍ. ກໍເລີຍວ່າພໍ່ເສຍຈັກປີແລ້ວ? ປະມານ 5 ເດືອນ 6 ເດືອນ. ບໍ່ເຖິງປີ? ບໍ່. ຕອນເພິ່ນເສຍນ້ອງຢູ່ໃສ? ກໍຢູ່ເຮືອນ. ຢູ່ເຮືອນ? ໂດຍ. ລາວເຈັບດົນບໍ່? ດົນ. ດົນແຫຼະ? ໂດຍ. ກໍເລີຍບໍ່ໄດ້ໄປປົວ? ບໍ່. ບໍ່ມີເງິນ? ແມ່ນ. ຕອນເພິ່ນເສຍກະລູກເຕົ້າມາເຕັມຕິ? ກະບໍ່ປານໃດ. ອັນນ້ອງເຫັນບໍ່ ແບບຕອນເພິ່ນເສຍເລີຍ? ເຫັນ. ເຫັນຕອນເພິ່ນເສຍເລີຍ? ໂດຍ. ຄິດຮອດບໍ່? ຄິດຮອດ. ຮອດພໍ່? ໂດຍ. ມັນກະບໍ່ມີໃຜແລ້ວເນາະ ມີແຕ່ແມ່ແມ່ນບໍ່? ໂດຍ ແມ່ນ ມີແຕ່ແມ່. ຕະກີ້ມີພໍ່ເຮັດວຽກເນາະ ຊ່ອຍ ແລ້ວກະອ້າຍ. ອ້າຍມີ? ມີ. ອ້າຍກະເອົາເມຍ. ໂດຍ. ເພິ່ນລົງແລ້ວ? ລົງເຮືອນບໍ່? ບໍ່. ຢູ່ນຳກັນບໍ່? ແມ່ນ. ກະສູ້ຫາເງິນແຫຼະ ຊື້ຫາເຂົ້າກິນແຫຼະ. ຫາເຊົ້າກິນຄ່ຳ. ຫາເຊົ້າກິນຄ່ຳອີ່ຫຼີແຫຼະ ເຂດນີ້ມັນຊິຫາຢູ່ໃສ ເພງນີ້ເນາະ. ໂດຍ. ໄປຮັບຈ້າງກະເຄີຍໄປບໍ່ ເກັບກາເຟຢູ່ປາກຊ່ອງຫຍັງ ເຄີຍໄປບໍ່? ບໍ່. ບໍ່ເຄີຍບໍ່? ບໍ່ເຄີຍ ເພາະອີກຢ່າງກະພວກອ້າຍໄປຮັບຈ້າງກະບໍ່ມີໃຜເບິ່ງອີ່ແມ່ ບໍ່ມີໃຜເຮັດອີ່ສັງ ເຮັດວຽກຊ່ອຍອີ່ແມ່. ບາງມື້ກະ ຄັນຂ້ອຍຢາກອອກໄປຮັບຈ້າງກະ ຂ້ອຍປະມີແຕ່ອີ່ແມ່ຢູ່ເຮືອນ ມີແຕ່ເພິ່ນເຮັດວຽກຢູ່ເຮືອນ ຂ້ອຍໄປຫາເງິນ. ບາງມື້ຂ້ອຍໄປຢູ່ 2-3 ເດືອນ ຂ້ອຍກະເມືອຊ່ອຍວຽກອີ່ແມ່ນຳ. ຢູ່ຕົ້ນແມ່. ໂດຍ. ຜູ້ຍິງໃຫຍ່ກະມີແຕ່ຜູ້ດຽວແມ່ນບໍ່? ນ້ອງຜູ້ດຽວຢູ່. ໂດຍ. ຜູ້ຍິງຜູ້ໃຫຍ່ໃດ໋. ໂດຍ. ເຮັດໝົດເດ້ເນາະ ໜຶ້ງເຂົ້າເປົ່າໄຟ. ເຮັດວຽກຄືຜູ້ຊາຍເດ້ເນາະ. ແມ່ນ. ຕັກນ້ຳ ລ້າງຖ້ວຍລ້າງບ່ວງ ມີແຕ່ນ້ອງໄດ້ເຮັດເນາະ. ແມ່ນ. ເພາະຜູ້ຊາຍຊິບໍ່ໄດ້ເຮັດປານໃດແມ່ນບໍ່? ແມ່ນ. ເຮັດໃນເຮືອນໃນຊານນີ້ມີແຕ່ນ້ອງໝົດແມ່ນບໍ່? ໂດຍ ແມ່ນ. ໄປຫາກິນຫາທາງໃດເນາະ ໄປຫາທາງໃດ? ບາງມື້ກະໄປງົມຫອຍນ້ຳຊິໂດນ ບາງມື້ກະໄປຫາຜັກ. ກໍພໍໄດ້ກິນ. ໂດຍ. ອີ່ມຢູ່ບໍ່ກິນ? ກະພໍອີ່ມຢູ່. ຕຳແຈ່ວ. ໃສ່ນ້ຳຫຼາຍໆ. ໂດຍ. ເປັນຈັ່ງໃດເນາະ ບໍ່ເຄີຍບໍ່ໄປນັ່ງກິນໃນຮ້ານໃນຫຼູ ໃນຮ້ານ? ບໍ່ເຄີຍ. ຂອງມັກນ້ອງ ແບບມັກທີ່ສຸດ ອາຫານ. ບໍ່ເຄີຍ. ແບບອາຫານນີ້ນະ ທີ່ນ້ອງມັກທີ່ສຸດຄືຫຍັງ ທີ່ນ້ອງຢາກ? ນ້ອງກະຢາກຫຼາຍຢ່າງແຫຼະ ກະບໍ່ຈັກຊິເວົ້າຫັ້ນແຫຼະ. ບໍ່ ແຕ່ແບບນ້ອງຢາກຫັ້ນນະ ແບບໃນໃຈຢາກ ແບບມັກ ແບບຕອນນີ້ຢາກຫຍັງ? ຢາກກິນໝີ່. ກິນໝີ່. ໂດຍ. ຂອງໝີ່ນີ້ຢາກ ຂອງໂປດ. ໂດຍ. ບໍ່ເຄີຍກິນໝີ່ບໍ່? ກໍເຄີຍຢູ່. ກໍເຄີຍຢູ່ ແຕ່ສ່ວນໜ້ອຍຊິກິນ. ຫາເງິນຍາກເນາະ. ໂດຍ. ໝີ່ກໍແພງເດ້ ຫໍ່ໜຶ່ງ 5000. ແມ່ນ. ແພງບໍ່? ແພງ. ດຽວນີ້ກະມັນຂຶ້ນແຫຼະ ຖົງໜຶ່ງ 6000. ຫົກແລ້ວຢູ່ບ້ານນີ້. ໂດຍ. ຢູ່ບ້ານອ້າຍ 5000 ຮຽນໃນບ້ານນອກເນາະ. ໂດຍ. ມັນຢູ່ເຂດນອກ ພີ່ນ້ອງເອີຍ. ບັດຍາມໜ້າເດ ເຂົາຈ້າງບໍ່ແທ້ນີ້? ບາງມື້ເຂົາກໍຈ້າງ ບາງມື້ກະແລກກັບເຂົ້ານະ ແບບຮັບເໝົາ ແບບຮັບເໝົາອັດຕາໜຶ່ງກະສອບໜຶ່ງ ເຂົາຈ້າງກັບເຂົ້າ ຄັນຄົນອຶດເຂົ້າຄືນ້ອງຫັ້ນແຫຼະ ຮັບເໝົາແບບພໍໄດ້ແລກກັບເຂົ້າເທື່ອລະໜ້ອຍເທື່ອລະເລັກແບບນັ້ນນະ. ແບບເຂົາບໍ່ໄດ້ຈ້າງແບບເປັນເງິນ? ບໍ່ ເຂົາຈ້າງເປັນເງິນ ແຕ່ ແຕ່ນ້ອງນັ້ນເອົາເປັນເຂົ້າ. ເອົາເປັນເຂົ້າ. ແຕ່ວ່າມື້ໜຶ່ງໄດ້ຈັກກ້າ ໝູ່ໄຮ່ ເປັນໂລບໍ່? ເປັນກະສອບ ແບບ ກະສອບ ເຮົາຮັບເໝົາເບິດ. ໂອ້ ນ້ອງຮັບເໝົາໝົດເລີຍ. ໂດຍ. ໄປກັບຍາດຕິພີ່ນ້ອງນີ້ ແລ້ວປັນກັນ. ໂດຍ. ແຕ່ວ່າເຂົາບໍ່ໄດ້ຈ້າງເປັນວັນ ເປັນວັນເຂົາກໍຈ້າງເນາະ. ເຂົາກໍຈ້າງເປັນວັນ. ແຕ່ວ່ານ້ອງຢາກໄດ້ເຂົ້າ. ໂດຍ. ອຶດນີ້ ອຶດອີ່ຫຼໍຕອນເດືອນໃດເອົາ ແບບບໍ່ມີກິນເລີຍ? ກະເດືອນ 4 ນີ້ ອຶດອີ່ຫຼີອະຫຼໍ. ເດືອນນີ້ນີ້? ໂດຍ. ບໍ່ມີເລີຍເຫລອ? ບໍ່. ບໍ່ມີທາງຫາ? ບໍ່. ບໍ່ມີໃຜຈະຈ້າງບໍ່ເດືອນນີ້? ບໍ່ ຊ່ວງນີ້ບໍ່ມີໃຜຈ້າງ. ຢາກຮັບຈ້າງກໍມີແຕ່ອອກນອກ. ອອກແຕ່ບ້ານນີ້ ໄປໃສ່ເມືອງອື່ນ. ໂດຍ. ໂອ້ ໄກແນ່ນະ ແຖວນີ້ຍາມນີ້ບໍ່ມີເລີຍເນາະ? ບໍ່. ຍາກພີ່ນ້ອງເອີຍເນາະ ໃຊ້ຊີວິດແບບນີ້ຍາກແຫຼະ ຫາເນາະ. ໂດຍ. ແບບເຄີຍອົດບໍ່ເຂົ້າ ແບບບໍ່ມີກິນເລີຍ? ເຄີຍ. ຈັກມື້? ສອງສາມມື້. ສອງສາມມື້ພຸ້ນ? ໂດຍ. ແບບບໍ່ໄດ້ກິນເຂົ້າ? ໂດຍ. ບາງມື້ກະໄປຂໍເຂົ້າພວກນ້າສາວບໍ່ ເທື່ອລະເລັກເທື່ອລະນ້ອຍ. ພໍໄດ້ປັ້ນກິນ. ປັ້ນເຂົ້ານີ້ ຂໍ ໂດຍ ໃສ່ປັ້ນເອົາ. ໂດຍ. ໝູ່ໃຫ້ແບບນັ້ນ. ບາງມື້ເຂົາກະເອົາໃຫ້ສ່ຳ ໄອ້ສັງ ກະຕິບນ້ອຍບໍ່. ເຂົາໃຫ້ແບ່ງກິນໃນຄອບຄົວນ້ອງ ພໍໄດ້ມີໄອ້ສັງມີແຮງ. ປານນັ້ນ. ໂດຍ. ເຄີຍໄຫ້ບໍ່ ແບບທໍ້ຊີ້? ຄັນຄິດໄປຄິດມາກະເຄີຍໄຫ້ຢູ່. ໄຫ້. ໂດຍ. ແບບມັນມາເຈີກັບຊີວິດເຮົາແບບນີ້. ໂດຍ. ບັດຄົນອື່ນເຫັນໝູ່ກິນອີ່ມ. ໂດຍ. ມັນເຮົາ ເຮົາບໍ່ໄດ້ກິນອີ່ມຄືເຂົາ. ເພາະວ່ານ້ອງເພິ່ນບໍ່ຢາກເຂົ້າຫັ້ນນະ ແບບກິນແຕ່ເຊົ້າ ບາງທີຕອນເຊົ້າບໍ່ໄດ້ກິນກໍມີ ພີ່ນ້ອງເນາະ. ໂດຍ. ບາງຄັ້ງເພິ່ນບໍ່ໄດ້ກິນເຂົ້າ. ໂດຍ. ໝົດມື້ກໍມີ ແບບເຄີຍອົດມາແຕ່ນ້ອຍແມ່ນບໍ່? ໂດຍ. ແບບແຕ່ກີ້ບໍ່ມີເຂົ້າ. ບາງມື້ກໍກິນແຕ່ຕອນເຊົ້າ ຕອນເພນຕອນແລງກໍບໍ່ກິນ. ບາງມື້ກໍກິນແຕ່ຕອນເພນ ຕອນເຊົ້າຕອນແລງກໍບໍ່ກິນ. ອົດເຂົ້າປານນັ້ນ. ໂດຍ. ຈັ່ງໄດ້ມີເຂົ້າກິນແຕ່ລະມື້ອີກ. ໂດຍ. ຄັນບໍ່ ບໍ່ມີເຂົ້າ. ບໍ່. ວ່າຕົ້ນນີ້ເນາະ ຄົນເຮົາເກີດມາມັນບໍ່ຄືກັນ. ແມ່ນ. ບາງຄັ້ງຄົນເຮົາມັນກະມີ ພວກມີກະມີແທ້ເນາະ ພວກທຸກກະທຸກ. ແຮ່ງຄັນວ່າຄົນຫຼາຍແຮ່ງໃນແມ່ນບໍ່? ກິນເຂົ້ານີ້ຍາດກັນກໍມີແມ່ນບໍ່? ແມ່ນ. ແບບຢາກກິນຫັ້ນແຫຼະ. ໂດຍ. ບາງມື້ກໍຄິດອີ່ຕົນນ້ອງກໍໃຫ້ນ້ອງກິນ ບາງມື້ກໍນ້ອງກໍອົດແດ່. ເຫັນແລ້ວກໍອີ່ຕົນ. ໂດຍ. ນັ້ນແຫຼະເນາະ ມີແຕ່ແມ່ໄດ້ຫາເນາະ. ໂດຍ. ຊິຫາຕິດໜີ້ເຂົາກໍບໍ່ໃຫ້. ເຂົາບໍ່ໃຫ້? ບໍ່. ເປັນຫຍັງ? ເຂົາຢ້ານວ່າເຮົາບໍ່ໃຫ້ເງິນນຳ. ເຂົາຢ້ານບໍ່ໄດ້ນຳເຮົາ. ແມ່ນ. ເຮົາທຸກນີ້. ແມ່ນ. ວ່າເຮົາຊິຫາແຕ່ໃສຫັ້ນນະ ບໍ່? ໂດຍ. ຢ້ານເຮົາບໍ່ມີປັນຍາຊິໃຊ້ເຂົາເນາະ. ໂດຍ. ເພິ່ນບໍ່ກ້າໃຫ້ແມ່ນບໍ່? ແມ່ນ. ສູ້ໆເດີ. ໂດຍ. ຄົນເຮົາມັນກໍເລືອກເກີດບໍ່ໄດ້. ແມ່ນ. ພວກອ້າຍກໍບໍ່ໄດ້ຮູ້ບໍ່ໄດ້ຮັ່ງໄດ້ມີ ແຕ່ໃຈຢາກມາຊ່ອຍເດີ. ໂດຍ. ຊ່ອຍນີ້ແຫຼະ ຖ່າຍຄລິບນີ້ແຫຼະ ບາງທີມີຜູ້ໃຫຍ່ເພິ່ນ ແລ້ວແຕ່ບຸນວາສະໜາຂອງນ້ອງຫັ້ນແຫຼະ. ໂດຍ. ບາງທີໝູ່ອີ່ຕົນສົງສານໃຫ້ເນາະ. ໂດຍ. ເພິ່ນກໍບໍ່ວ່າດອກວ່າຊິໄດ້ນັ້ນໄດ້ນີ້ ແຕ່ວ່າຢາກຊ່ອຍນ້ອງເພິ່ນໃຫ້ເນາະ. ບ່າວນົງກໍແມ່ນອັບເດດຫັ້ນແຫຼະ ມີແຕ່ສູ້ຕໍ່ໄປຫັ້ນແຫຼະ. ໂດຍ. ຖ້າມີວຽກມີງານເນາະ ຖ້າມີວຽກໄປບໍ່ ເຮັດວຽກ? ໄປ. ກໍຄືເກົ່າເນາະ ຕົນແມ່ອີກ ໃຜຊິເບິ່ງ ແມ່ນບໍ່? ແມ່ນ. ຖ້າໄປດຳເດືອນໄດ້ແມ່ນບໍ່? ເດືອນສອງເດືອນເນາະ ແລ້ວກໍມາອີກແມ່ນບໍ່? ແມ່ນ ມາຊ່ອຍວຽກນຳ. ບໍ່ມີຄົນເຮັດວຽກຢູ່ເຮືອນອີກແມ່ນບໍ່? ແມ່ນ. ເຮັດເຮືອນນີ້ກໍເຮັດສວນນີ້ແຫຼະ ສວນກໍບໍ່ຫຼາຍ ແຕ່ວ່າແມ່ຜູ້ດຽວເຮັດບໍ່ໄດ້. ແມ່ນ. ເພິ່ນເຖົ້າ ຈັກປີແລ້ວແມ່? ກະໄດ້ແຫຼະ 80 ປາຍປີ. 80 ປາຍ. ແມ່ນ. ຊື່ນ້ອງແທ້ໆແບບໃດ? ອ້າຍກໍວ່ານ້ອງພິນ ນ້ອງພິນບໍ່? ແມ່ນ. ພິນຫຼືພິມ? ພິນ. ພິນ. ໂດຍ. ນ້ອງພິນນີ້ເນາະ ບ່າວນົງຄິດວ່ານ້ອງພິມ ຄືແມ່ພິມນະ ຄິດວ່າແນວນັ້ນເນາະ. ມັນໄປເອົານັ້ນກ່ອນພີ່ນ້ອງເນາະ ໄປເອົາໄຂ່ໃຫ້ນ້ອງເພິ່ນ ເພາະວ່າບ່າວນົງຊື້ໄຂ່ມາຝາກເພິ່ນ. ຖ້າ ພີ່ນ້ອງເອີຍເນາະ ບ່າວນົງຊື້ໄຂ່ແຕະໜຶ່ງໃຫ້ນ້ອງເພິ່ນ ຢາກມີ ແຕ່ວ່າຊື້ໄຂ່ເຮັດຈັ່ງໃດ ມື້ໜ້າມື້ໃນເນາະ ຖ້າເພິ່ນຢາກຊິຊື້ມາໃໝ່ໃຫ້ເພິ່ນ. ຊື້ໄຂ່ພີ່ນ້ອງເອີຍເນາະ. ຂອບໃຈເດີ. ໂດຍ ໄຂ່ແຕະໜຶ່ງ. ໂດຍ. ໄດ້ຈັກມື້? ໄດ້ປະມານສີ່ຫ້າມື້. ສີ່ຫ້າມື້. ໂດຍ. ເມືອກັບນັ້ນກໍໄດ້ ໃສ່ຜັກໃສ່ຫຍ້າແກງ. ໂດຍ. ກິນກັບນ້ອງກັບນຸ່ງຫັ້ນແຫຼະ. ໂດຍ. ທາງອ້າຍກໍມີຫຍັງເນາະ ຊື້ມາຝາກມາຕ້ອນເພິ່ນ ບໍ່ຮູ້ວ່າເພິ່ນຢາກມີ ຖ້າມື້ໜ້າມື້ໃນມາ ຊື້ມີໃຫ້ນ້ອງເພິ່ນ. ໂດຍ. ນັ້ນແຫຼະ ທາງອ້າຍຊິກັບກ່ອນເດີ ມັນຄ່ຳມັນມືດແລ້ວ. ມີແຕ່ສູ້ໆຫັ້ນແຫຼະ. ຄົນເຮົາ ຄືອ້າຍວ່າແຫຼະ ໃຫ້ທຳຄວາມດີເອົາໄວ້ເດີ. ໂດຍ. ໃຫ້ລ້ຽງແມ່ແຫຼະ ລ້ຽງເພິ່ນ ມັນຄືເຄື່ອງແພອຸ່ນເພິ່ນແຫຼະ. ຖ້າເຮົາມີເວລາ ເຮົາກໍຊັກໃຫ້ເພິ່ນເດີ. ໂດຍ. ບຸນກຸສົນໃດ ອັນຍິ່ງໃຫຍ່ເດີ. ໂດຍ. ຄືພະອໍລະຫັນ ຄືທາງອ້າຍເຊື່ອຖືສາສະໜາພຸດ ພະອໍລະຫັນຢູ່ເຮືອນຢູ່ຊານ ທີ່ໃຫຍ່ທີ່ສຸດກໍຄືພໍ່ແມ່ ນອກຈາກວັດວາອາຮາມ ແມ່ນບໍ່? ໂດຍ. ຄືອ້າຍເຊື່ອຖືສາສະໜາພຸດຫັ້ນນະ. ຄືນ້ອງກະນີ້ແຫຼະ ກະຕັນຍູນະ ຕໍ່ພໍ່ຕໍ່ແມ່. ຄືແມ່ເພິ່ນຍັງຢູ່ ຄືໃນນີ້ນ້ອງກໍເບິ່ງແມ່ແຫຼະນີ້ ຄືເຄື່ອງເສື້ອຜ້າອາອຸ່ນເພິ່ນ ມັນໄດ້ເປື້ອນ ເຮົາກໍຊັກເດີ. ໂດຍ. ໃຫ້ອັນໃດມັນບໍ່ເວົ້າບໍ່ມ່ວນບໍ່ຫຍັງ ເຮົາກໍຄ່ອຍປັບປຸງແຫຼະ. ເວົ້ານຳແມ່ ເວົ້າໃຫ້ມ່ວນ. ຄົນເຮົາຢູ່ບໍ່ຮອດດອກ 100 ປີ 1000 ປີ ແມ່ນບໍ່? ແມ່ນ. ມັນແບບ ບັດມັນຮອດມື້ນັ້ນ ເຮົາຊິເສຍໃຈຕາມຫຼັງ. ເຮົາອີກສັກຄັ້ງໜຶ່ງໃນຊີວິດເຮົາເກີດມາ ເພິ່ນລ້ຽງເຮົາແຕ່ນ້ອຍຈົນໃຫຍ່ ແມ່ນຢູ່ອຶດອັດຢາກ ເຮົາກໍອີ່ຕົນເພິ່ນ ເຮົາກໍ ນັ້ນແຫຼະ ອ້າຍເວົ້າ ສູ້ຊົນເດີ. ໂດຍ. ບໍ່ມີຫຍັງດອກ ເພິ່ນຊິບໍ່ເຫັນໃຈ ຖ້າເຮົາເປັນຄົນດີ. ໂດຍ. ຄືອ້າຍເວົ້າແຫຼະ ມື້ໜ້າມື້ໃນທາງອ້າຍກະມາຢ້ຽມມາຢາມໃໝ່. ໂດຍ. ຖ້າວ່າໄດ້ອັນຫຍັງ ມີຂ່າວຫຍັງກະມາແຈ້ງໃຫ້ນ້ອງເນາະ. ຄືເຮືອນນີ້ແຫຼະ ທີ່ສຳຄັນກະຄືນ້ອງນີ້ ຕອນນີ້ຄືເຮືອນນີ້ຢາກໄດ້ຫຍັງສຳຄັນທີ່ສຸດ? ເຮືອນນີ້ຢາກໄດ້ອີ່ສັງ? ກະຢາກສ້ອມສັງກະສີເລັກໆນ້ອຍໆ ພໍໄດ້ຢູ່ໄດ້ຫັ້ນນະ. ບໍ່ຢາກໄດ້ບໍ່ ແບບເຮືອນໃໝ່ເລີຍ? ເຮືອນໃໝ່ກະບໍ່ປານໃດນະ ແບບຢາກສ້ອມສັງກະສີບໍ່ ແບບມັນຮົ່ວເບິດແລ້ວ. ມັນຮົ່ວ. ແມ່ນ. ແລ້ວກັບແອ້ມນີ້ບໍ່? ແມ່ນ. ບໍ່ຢາກໄດ້ບໍ່ ແບບໃໝ່ເລີຍ? ກະຢາກໄດ້ຢູ່ ແຕ່ບໍ່ມີເງິນ. ບໍ່ມີ. ບໍ່. ບໍ່ຂໍຫຍັງຫຼາຍ ຂໍແຕ່ວ່າມີສັງກະສີກັບແຜ່ນແອ້ມກໍເອົາແລ້ວເນາະ. ກໍພໍເອົາຢູ່. ໂດຍ. ບໍ່ຢ້ານບໍ່ມັນລົ້ມ? ກະຢ້ານແຫຼະນະ ມັນຢາກລົ້ມຢູ່ແລ້ວ ແບບມັນເອົາໄປເບື້ອງນີ້ນະ ມັນຢາກລົ້ມເບື້ອງນີ້. ແມ່ນບໍ່? ແມ່ນ. ເຮືອນເຍເດ້ພີ່ນ້ອງເອີຍເນາະ. ແມ່ນ. ແຕ່ຖ້າວ່າມ້າງສັງກະສີນີ້ໄປເດ້. ກະໄປ ກະແຕ່ບໍ່ມີເງິນຊິສ້າງໃໝ່ນະ ຊິເຮັດໃໝ່. ຄັນວ່າມ້າງສັງກະສີ ມ້າງໄມ້ແປະໄມ້ຜາກຫຍັງກໍໄປແຫຼະພີ່ນ້ອງ. ແມ່ນ. ເພາະເປັນຜາກແມ່ນບໍ່ເຮືອນ? ບໍ່. ເຮືອນຜາກແມ່ນບໍ່? ແມ່ນ. ຜາກອີ່ຫຍັງເອີ້ນວ່າ ໄມ້ ໄມ້ພຸງ. ແມ່ນ. ຄັນມ້າງກໍໄປແລ້ວເນາະ. ໂອ້ ບໍ່ຂໍຫຍັງຫຼາຍ ຂໍສັງກະສີກັບແອ້ມກໍພໍ. ໂດຍ. ຄັນມ້າງນີ້ກໍໝົດ. ໂອ້ ເນາະ ເພິ່ນບໍ່ຂໍຫຍັງຫຼາຍນະ ເພິ່ນພຽງວ່າສ້ອມແຊມ ບໍ່ໄດ້ຫວັງວ່າໃຫ້ໝູ່ເຮັດເຮືອນໃໝ່. ເພິ່ນບໍ່ໄດ້ຂໍ ຖືວ່າດີແກ່ເນາະ ນ້ອງເພິ່ນ. ມີແຕ່ນັ້ນແຫຼະ ທາງອ້າຍຊິກັບກ່ອນເດີ. ໂດຍ. ກໍແລ້ວແຕ່ຜູ້ໃຫຍ່ເພິ່ນພິຈາລະນາໄປເນາະ ທາງນ້ອງພິມເນາະ. ນ້ອງພິນ. ນ້ອງພິນເນາະ. ໂດຍ. ທາງນ້ອງພິນເພິ່ນເນາະ ກໍແລ້ວແຕ່ທາງຜູ້ໃຫຍ່ເພິ່ນເດີເນາະ ພິຈາລະນາເບິ່ງ ທາງຄອບຄົວເພິ່ນ ແລ້ວກໍທາງທຸກຍາກລຳບາກນີ້ເນາະ. ກໍຄືເຮືອນເຍແຫຼະ ຈັກມື້ໃດຊິລົ້ມນັ້ນແຫຼະ ຄືນ້ອງວ່າ ແຕ່ວ່ານ້ອງບໍ່ໄດ້ຂໍ. ຄືລົມພັດແຮງ ຄືມັນຊິລົ້ມ ຍຶດໆໆເລີຍບໍ່? ແມ່ນ. ເຮືອນເລີຍ. ແມ່ນ. ກາບໍ່ຢູ່ບັດຕອນຝົນຕົກ? ບໍ່ ເວລາຝົນຕົກ ບາງມື້ກໍໄປຢູ່ກະລາງ. ຢູ່ກະລາງ. ແມ່ນ. ບໍ່ຢ້ານບໍ່ມັນທັບ? ຍັງຢູ່ກະລາງຍັງທັບເລີຍ. ກະມັນທັບແຕ່ ຫຼີກແລ່ນໄວ. ແມ່ນ. ພໍໄດ້ແລ່ນໄວນະ. ເບິ່ງເອົາແຫຼະເນາະ. ໂດຍ. ຈັ່ງຊັ້ນແຫຼະ ທາງອ້າຍກັບກ່ອນເດີ. ໂດຍ. ມີຫຍັງກະທາງອ້າຍກະຊິແວະມາໃໝ່ເດີ. ໂດຍ. ສູ້ໆແລ້ວເວີຍ. ເບິ່ງຄືອ້າຍເວົ້າແຫຼະ ຄັນວ່າພັງຄືຄວາມໝາຍວ່າຫັ້ນ ບໍ່ມີຫຍັງດອກ ມັນຊິລົ້ມຈົມ. ຄັນເຮົາທຳຄວາມດີ ໂດຍ ມັນຊິມີດອກພີ່ນ້ອງເນາະ. ຖ້າເຮົາທຳຄວາມດີຕໍ່ພໍ່ຕໍ່ແມ່ ການເວົ້າການຈາແຫຼະ ໃຫ້ຄືແບບນີ້ເດີ. ໂດຍ. ພີ່ນ້ອງເອີຍ ຈັ່ງຊັ້ນແຫຼະ ໃຫ້ເຮົາກັບກ່ອນເດີ. ໂດຍ. ມາ ໄມ ໄດ້ບ່າວເປັນບໍ່? ໂອເຄ ເອົາ ຊ່ວຍເຂົາເຮັດຢູ່ເຮັດກິນໃຫ້ແມ່ເດີ. ໂດຍ. ໂອເຄ ໂອ້ ພໍດີຄ່ຳ ຄ່ຳເລີຍ ມືດເລີຍ ມາແຕ່ເຊກອງພີ່ເນາະ ຜູ້ນີ້ມືດ ໂອ້ ບໍ່ເຫັນຫຍັງເລີຍ ໂອເຄພີ່ເນາະ ຄລິບນີ້ບ່າວນົງກະຊິ ເອົາ ໄປໃສລະ ນີ້ແຫຼະ ພໍໄປນັ້ນແຫຼະ ໂອເຄພີ່ເນາະ ຄລິບນີ້ບ່າວນົງກະຊິເດີນທາງກັບກ່ອນພີ່ເນາະ ກ່ອນອື່ນໝົດກະຂໍຂອບໃຈພີ່ເນາະ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມໝົດສູ່ຄູ່ສູ່ຄົນເດີພີ່ເດີ ໃຫ້ກະຄອບຄົວນ້ອງພິນເພິ່ນພີ່ເນາະ ກະໃຫ້ພິຈາລະນາເບິ່ງເນາະ ເນາະ ຜູ້ໃຫຍ່ໃຈບຸນທຸກທ່ານເນາະ ທາງຄອບຄົວນ້ອງເພິ່ນນີ້ແຫຼະ ເພາະວ່າເຮືອນນີ້ກະຊິລົ້ມແລ້ວພີ່ເນາະ ຖ້າເພິ່ນບໍ່ໄດ້ຂໍຫຍັງຫຼາຍນະ ເພິ່ນຂໍມີແຕ່ວ່າສ້ອມແຊມເພິ່ນວ່າເນາະ ເພິ່ນບໍ່ໄດ້ຂໍວ່າໃຫ້ເຮັດເຮືອນໃໝ່ຫຍັງດອກ ໄດ້ໃໝ່ຫຍັງບໍ່ມີເນາະ ເພິ່ນໄດ້ສ່ຳນີ້ເພິ່ນກໍເອົາແລ້ວເນາະ ເພິ່ນກໍດີໃຈແລ້ວ ໂອເຄເນາະ ຄລິບນີ້ຢູ່ດີມີແຮງໝົດສູ່ທຸກຄົນເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ.